ກາບສະບາຍດີເດີພໍ່ແມ່ພີ່ນ້ອງ, ອັນນີ້ກໍເປັນຄລິບສອງເນາະ ຕໍ່ຈາກຄລິບທີ່ແລ້ວເນາະພີ່ນ້ອງ. ອັນ FC ກໍຫຼາຍຜູ້ຫຼາຍຄົນກໍຖາມເນາະພີ່ນ້ອງ, ອັນເວົ້າຫຍອກເວົ້າຫຍັງຫັ້ນແຫຼະ ໄປອັນກ່ອນສາວຫົງຊິເດີນທາງມື້ນັ້ນແຫຼະ ກໍເວົ້າອີກເນາະ ເວົ້າແລ້ວກໍເວົ້າອີກ. ອັນນີ້ກໍເປັນເລື່ອງໃໝ່ອີກເນາະ ທີ່ສາວຫົງອັນເຂົ້າໄປເຫັນຄອມເມັນເນາະ ທີ່ FC ເພິ່ນເຂົ້າມາເມັ້ນໃນຊ່ອງ FC ຖາມວ່າຊິໄປກຳແພງເພັດ. ໂອ້ຍ ແຮ່ງອັນ ແຮ່ງຕອກຢ້ຳກັນຄັກເນາະພີ່ນ້ອງເອີຍ. ຊິໄປກຳແພງເພັດບໍ່ ວ່າຊັ້ນ ຊິເດີນທາງໄປກຳແພງເພັດບໍ່. ອັນກໍຄືຄອມເມັນນະ ກໍປະມານໄດ້ຢູ່ປະມານສີ່ຫ້າຄອມເມັນເນາະ ໄປ ແຕ່ວ່າທຸກຄລິບນະ ຊິມີແຕ່ລະຄົນນະມາຄອມເມັນ ແຕ່ລະຄອມເມັນ ຄອມເມັນເນາະ. ໂອ້ຍ ຈະແມ່ນສາດພີ່ນ້ອງເອີຍ ຈະແມ່ນຕອກຢ້ຳສາວຫົງແທ້ເນາະ ຢາກໃຫ້ອັນເວົ້າວົນໆໄປແຕ່ເລື່ອງເກົ່າແທ້ເນາະ ເວົ້າເລື່ອງໃໝ່ໆນີ້ກໍໄດ້. ຂໍອະນຸຍາດຕັ້ງກ້ອງເນາະ. ກໍຊິບໍ່ໃຫ້ສາວຫົງແບບວ່າ ອັນ ກໍຊິບໍ່ໃຫ້ສາວຫົງແບບວ່າ ອັນ ຈິດໃຈວ່າງແດ່ບໍ່ ຈັກອັນນ້ອຍຈັກເລັກກໍໄດ້ເນາະ. ສ່ວນຫຼາຍກໍຊິມີແຕ່ໄປໃນທາງດຽວກັນເບິດເນາະພີ່ນ້ອງ. ບາງຄົນກໍບໍ່ຄິດຮອດ ບໍ່ຄິດຮອດອັນອ້າຍເພິ່ນແດ່ບໍ່ ປະມານນີ້ເນາະ. ຮອດກໍອົດເອົາແຫຼະເນາະພີ່ນ້ອງ, ຄິດຮອດເຮົາກໍຊິເຮັດຫຍັງໄດ້. ຈັກຊິເວົ້າເລື່ອງຫຍັງໃຫ້ຟັງ. ດຣາມາກະມີ ແຕ່ວ່າດຽວກະຊິວ່າສາວຫົງບໍ່ອັນນັ້ນອີກເນາະ. ຄົນທີ່ມັກເວົ້າໃຫ້ໝູ່ກະ ຄົນເຂົາກະເບິ່ງວ່າບໍ່ເຫັນ ເບິ່ງວ່າບໍ່ດີເນາະ. ບັດພໍແບບ ບັດພໍອັນ ເຮົາເຮັດຜິດແບບ ທັງທີ່ມັນກະບໍ່ໄດ້ແບບ ມັນກະບໍ່ໄດ້ກ່ຽວກັບອັນ ກັບເຂົາເຈົ້າຫັ້ນນະ ແຕ່ເຂົາເຈົ້າກະຄືແບບວ່ານຳດ່າຢູ່ບໍ່ຢູ່ບໍ່ເຊົາເນາະພີ່ນ້ອງ. ແລະ ຫຼາຍຄົນກໍຖາມໄປທ່ຽວກຳແພງເພັດບໍ່ວ່າຊັ້ນ. ສາວຫົງບໍ່ໄດ້ໄປກຳແພງເພັດ ສາວຫົງບໍ່ໄດ້ໄປເນາະພີ່ນ້ອງເນາະ. ກໍເຫັນວ່າກໍໄດ້ ກໍຊິບໍ່ໃຫ້ຢຸດໃຫ້ຢ່ອນເລີຍເນາະ. ຖ້າເຈົ້າບໍ່ເວົ້ານີ້ ຂ້ອຍກໍຊິ ອາດຊິດີຂຶ້ນແດ່ເລີຍເດ້ນີ້ນະ. ພໍເຈົ້າເວົ້າແລ້ວຂ້ອຍກໍຄິດເຫັນພາບອີກແລ້ວນີ້. ແລະ ມີຫຼາຍຄອມເມັນພີ່ນ້ອງເອີຍ ເບິ່ງ ສາວຫົງອັນ ໄປອ່ານມາຫັ້ນເນາະ. ສ່ວນຫຼາຍກໍຊິຖາມວ່າໄປກຳແພງເພັດບໍ່ສາວຫົງ ໄປກຳແພງເພັດບໍ່ ໄປທ່ຽວກຳແພງເພັດບໍ່ ໄປປະມານນັ້ນແຫຼະເນາະ. ກັບສາວຫົງກໍຊິມາຕອບໃຫ້ອີກແລ້ວ ຄລິບນີ້ກໍໄດ້ ກໍຄືສາວຫົງບໍ່ໄດ້ໄປກຳແພງເພັດດອກເນາະພີ່ນ້ອງເນາະ. ໄປອັນ ຄືໃນຄລິບຫັ້ນແຫຼະ ໄປມຸກດາຫານເນາະ ວ່າຊິໄປກາລະສິນ ຕັ້ງໃຈວ່າຊິໄປກາລະສິນ ແຕ່ວ່າບໍ່ຮອດກາລະສິນຊ້ຳ ບໍ່ຮອດເນາະ ບຸນຍັງບໍ່ຮອດພີ່ນ້ອງເອີຍ ສຸດໜ້າພຸ້ນແຫຼະ ຈັ່ງວ່າກັນໃໝ່. ອັນນີ້ກໍເບິດສອງແກ້ວແລ້ວເນາະ ເບົາຫວານກໍຊິຖາມຫາແຫຼະຈັກໜ້ອຍ. ຊ່ວງນີ້ຂາດອັນ ຂາດຄວາມຫວານເນາະ ກໍເລີຍເຕີມແດ່ໜ້ອຍໜຶ່ງ ກໍເລີຍເຕີມຄວາມຫວານເນາະພີ່ນ້ອງເນາະ. ບໍ່ມີຜູ້ມາເຕີມໃຫ້ ຕ້ອງເຕີມເອງເດ້. ຫຼາຍຄົນກະຖາມນັ້ນຖາມນີ້ ກະສາວຫົງບໍ່ໄດ້ຄຽດໄດ້ຮ້າຍເດີພີ່ນ້ອງເດີ ຖາມໄດ້ ບໍ່ໄດ້ວ່າຈັ່ງໃດດອກ. ອັນໃດສາວຫົງຕອບໄດ້ ສາວຫົງກະມາຕອບໃຫ້ເນາະ, ອັນໃດຕອບບໍ່ໄດ້ກະບໍ່ໄດ້ຕອບເນາະ. ກະເບິ່ງເທົ່າທີ່ສາວຫົງຢາກໃຫ້ເຫັນເນາະພີ່ນ້ອງເນາະ. ສ່ວນຫຼາຍກະບໍ່ມີອັນ ບໍ່ມີອີ່ຫຍັງທີ່ມັນແບບອັນນັ້ນດອກ, ກະມີແຕ່ໃຊ້ຊີວິດປົກກະຕິ ໃຊ້ຊີວິດປະຈຳວັນປົກກະຕິນີ້ແຫຼະ. ບໍ່ໄດ້ມີຫຍັງຫວືຫວາມາກມາຍດອກ, ບໍ່ໄດ້ມີຫຍັງແບບເປັນຕາອັນ ໜ້າສົນໃຈພໍປານໃດດອກເນາະ. ແລ້ວມັນຊິມີຄລິບໜຶ່ງດຣາມາ ກະຊິຈັກຊິວ່າຈັ່ງໃດເນາະ ກະຢາກອ່ານຫັ້ນແຫຼະ ຢາກອ່ານໃຫ້ FC ເນາະ ໄດ້ຟັງນຳກັນພີ່ນ້ອງ. ແຕ່ບໍ່ຮູ້ມັນຊິດີຫຼືມັນບໍ່ດີເນາະ ແຕ່ສາວຫົງກະຮູ້ສຶກວ່າ ອ່ານແລ້ວກະຮູ້ສຶກວ່າແບບ ຖືກແບບຢຽບໜ້າຈັ່ງໃດກະບໍ່ຮູ້ເນາະ ຮູ້ສຶກແບບ ຮູ້ສຶກບໍ່ດີຫັ້ນແຫຼະ. ແຕ່ວ່າຜູ້ນີ້ຫັ້ນນະ ລາວຊິແບບນຳເວົ້າໃຫ້ ນຳເວົ້າ ນຳດ່າ ນຳແຊະເນາະ ແຕ່ວ່າບໍ່ຮູ້ວ່າເປັນຜູ້ຍິງຫຼືເປັນຜູ້ຊາຍ ແຕ່ວ່າຜູ້ນີ້ຫັ້ນນະ ລາວເວົ້າໃຫ້ສາວຫົງຕະຫຼອດ ເວົ້າທຳນອງທີ່ແບບວ່າ ເວົ້າບໍ່ເປັນຕາຟັງຫັ້ນນະ ເວົ້າທີ່ແບບ ເວົ້າແບບຢຽດ ເວົ້າດູຖູກຫັ້ນນະພີ່ນ້ອງ. ແຕ່ກະບໍ່ເປັນຫຍັງດອກ ບາງເທື່ອລາວອາດຊິແບບ ຈັກຊິອ່ານຫຼືບໍ່ອ່ານດີເນາະ ແຕ່ວ່າຄັນຜູ້ໃດຢາກເຫັນເນາະ ທີ່ວ່າລາວພິມຫັ້ນ ກະເຂົ້າໄປເບິ່ງຢູ່ໃນຮູບເດີພີ່ນ້ອງ. ແຕ່ວ່າສາວຫົງບໍ່ອ່ານດີກວ່າເນາະ. ລາວຊິໄປເມັ້ນຢູ່ໃນຮູບທີ່ສາວຫົງລົງນັ້ນແຫຼະ ເປັນຮູບສາວຫົງ ມື້ນັ້ນສາວຫົງລົງອີ່ຫຍັງ ຮູບອີ່ຫຍັງຈັກຢ່າງນີ້ແຫຼະ ຮູບອັນລ່າສຸດນະ ລືມແຫຼະ ຄຶດບໍ່ພໍ້ຊ້ຳ. ເພິ່ນກະຊິເວົ້າທຳນອງແບບຢຽດແບບດ່າ ເວົ້າບໍ່ເປັນຕາຟັງ ບໍ່ໜ້າຟັງຫັ້ນແຫຼະເນາະ. ແຕ່ກະບໍ່ຢາກຍົກ ບໍ່ຢາກອັນນັ້ນມາດອກ ແຕ່ມັນກະແບບ ບາງເທື່ອມັນກະເກີນໄປເນາະ ຫຼືວ່າກະເວົ້າໃນນາມ ເວົ້າທຳນອງແບບປະມານວ່າສົມນ້ຳໜ້າສາວຫົງ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ແຕ່ກະເປັນຫຍັງດອກເນາະ ຄັນວ່າເວົ້າໄປແລ້ວແບບມີຄວາມສຸກ ຫຼືວ່າເຮັດໃຫ້ຊີວິດເຈົ້າດີຂຶ້ນ ກະເວົ້າໄປໂລດ. ຄັນວ່າເຈົ້າແບບ ເຈົ້າເວົ້າໃຫ້ຄົນອື່ນແລ້ວເຈົ້າມີຄວາມສຸກ ຫຼືວ່າເຈົ້າອິດສາເບາະ ຫຼືວ່າເຈົ້າ ຫຼືວ່າລາວອິດສາອ້າຍອັນນັ້ນເບາະ ອະດີດຜູ້ບ່າວສາວຫົງຫັ້ນເບາະ ຫຼືວ່າຈັ່ງໃດ ກະບໍ່ເຂົ້າໃຈເນາະ. ແຕ່ຄັນໃນຕາມທີ່ແບບວ່າອ່ານນີ້ກະຄືໜ້າຊິອິດສາບໍ ຫຼືວ່າຈັ່ງໃດ. ຄັນຄົນບໍ່ອິດສາຄືຊິບໍ່ເປັນແບບນີ້ດອກ. ຮ້ອນ ອາກາດນີ້ກະຮ້ອນ ຮ້ອນ ພີ່ນ້ອງເອີຍ. ບໍ່ຮູ້ວ່າຢູ່ທາງອື່ນກະເປັນຄືກັນບໍ່ເນາະ. ຕອນນີ້ 35 ອົງສາ ຢູ່ບ່ອນອື່ນບໍ່ຮູ້ວ່າເທົ່າໃດເນາະ ແຕ່ຢູ່ນີ້ຮ້ອນແຮງ. ສາວຫົງນະກິນນ້ຳເຢັນ ກິນນ້ຳເຢັນເບິດມື້ ຄັນບໍ່ກິນກະບໍ່ໄດ້ ມັນຢູ່ບໍ່ໄດ້ເນາະ. ນັ້ນແຫຼະ ເລື່ອງທີ່ສາວຫົງຊິມາເວົ້າໃນມື້ນີ້ກະຊິປະມານນີ້ເດີພີ່ນ້ອງເດີ. ແລ້ວກະມີ FC ເນາະ ທີ່ເຂົ້າມາຕິດຕາມໃໝ່ ທີ່ແບບວ່າຍັງບໍ່ຮູ້ຈັກຕົວຕົນສາວຫົງ ກະໃຫ້ໄປຍ້ອນເບິ່ງຄລິບເກົ່າເດີພີ່ນ້ອງ. ໃຫ້ໄປຍ້ອນເບິ່ງຄລິບເກົ່າເນາະ ວ່າສາວຫົງໃຊ້ຊີວິດແບບໃດເນາະ ກະຊິລຽບໆງ່າຍໆ ແບບວ່າປະມານວ່າແບບຖ່າຍຊີວິດປະຈຳວັນເນາະ ວ່າເຮັດນັ້ນເຮັດນີ້ ບາງເທື່ອວ່າງກະຖ່າຍໃຫ້ເບິ່ງ ຣີວິວນັ້ນຣີວິວນີ້ ຖ່າຍທຳມະຊາດ ຖ່າຍທຸກຢ່າງທີ່ແບບວ່າຢາກຖ່າຍຫັ້ນແຫຼະ. ນັ້ນແຫຼະເນາະພີ່ນ້ອງເນາະ. ສຳລັບ FC ໃໝ່ກະໄດ້ເຂົ້າມາຕິດຕາມສາວຫົງກະປະມານ 50 ກວ່າຄົນພຸ້ນແຫຼະ ເຂົ້າມາໃໝ່ ແລ້ວກະຂໍຂອບຄຸນເດີ ທັງ FC ເກົ່າ ທັງ FC ໃໝ່ເນາະ ທີ່ແບບວ່າຄອຍຊັບພອດເນາະ ເບິ່ງຄລິບສາວຫົງຕັ້ງແຕ່ເລີ່ມແລກຈົນຮອດປັດຈຸບັນນີ້ເນາະ. ກະຖ້າເບິ່ງ ຖ້າລຸ້ນ ຖ້າຊົມໄປນຳກັນເນາະ ວ່າຊີວິດສາວຫົງນະ ຊິດຳເນີນໄປໃນແບບທິດທາງໃດເນາະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນກະ FC ທີ່ວ່າເຂົາເຈົ້າມາທັນເຫດການ ມາທັນເຫດການກະຊິຄອຍຖາມ ຄອຍຫຍອກ ຄອຍຍຸຢູ່ຫັ້ນແຫຼະເນາະພີ່ນ້ອງເນາະ. ມີທັງຄຳທີ່ແບບ ມີທັງຄຳທີ່ຍ້ອງແດ່ ຍ້ອງແດ່ ຊື່ນຊົມແດ່ ໃຫ້ກຳລັງໃຈນຳເນາະ ແລ້ວກະທັງຢຽດນຳ ທັງແບບ ທັງດ່ານຳເນາະພີ່ນ້ອງເນາະ. ກະມີແບບ ກະມີທຸກຮູບແບບເນາະ ກະບໍ່ເປັນຫຍັງເນາະ ເຮົາກະຖືຊະວ່າເຮົາແບບເຮັດດີທີ່ສຸດແລ້ວເນາະ. ຜູ້ໃດຊິວ່າບໍ່ດີ ຫຼືວ່າຊິວ່າຈັ່ງໃດກະແລ້ວແຕ່ເນາະ ແລ້ວແຕ່ຄົນຊິແບບວ່າຕັດສິນໃຈເນາະ. ອີກຢ່າງ ເອົາງ່າຍໆເລີຍ ຄືສາວຫົງນະບໍ່ໄດ້ໄປ ບໍ່ໄດ້ໄປອັນດ່າໂຄດພໍ່ໂຄດແມ່ຜູ້ໃດ ແລ້ວກໍບໍ່ໄດ້ໄປອັນຂ້າໄປຕົບໄປຕີຜູ້ໃດເນາະ ແລ້ວກໍບໍ່ຕ້ອງແບບວ່າມາຄິດວ່າ ເຫັນສາວຫົງລະຊັງລະມາດ່າຊີ້ ບໍ່ຕ້ອງຄິດກໍໄດ້ເນາະ. ຄັນເປັນຜູ້ໃຫຍ່ພໍກະເບິ່ງຊື່ໆຊະ ອອກຄວາມຄິດເຫັນກໍອອກໄດ້ ແຕ່ບໍ່ຕ້ອງແບບວ່າແຮງເກີນໄປເນາະ. ບາງເທື່ອເຮົາກະແບບວ່າ ແມ່ນຢູ່ວ່າແບບວ່າ ເຖິງເຂົາອົດໆໆເນາະພີ່ນ້ອງ ຄັນມື້ໃດມື້ໜຶ່ງອົດບໍ່ໄດ້ ບາງຄົນມັນກະ ມັນເຫຼືອອົດຫັ້ນນະເນາະ ບາງເທື່ອມັນກະຊິອາດຊິມີໄດ້ແບບວ່າດ່າຄືນປະມານນີ້ຫັ້ນນະ. ແຕ່ກະຖາມວ່າສາວຫົງຊິດ່າຄືນບໍ່? ສາວຫົງກະບໍ່ດ່າດອກພີ່ນ້ອງ ແຕ່ໄດ້ຫຍັງເນາະ ເບິ່ງເອົາເດີ. ແຕ່ຖ້າວ່າມື້ໜ້າເນາະ ບາງເທື່ອອະນາຄົດເນາະ ເຮົາກໍເວົ້າໃຫ້ບໍ່ໄດ້ເນາະພີ່ນ້ອງເນາະ ມັນອາດຊິມີກໍໄດ້ເນາະ ເວົ້າຫຍອກ ເວົ້າຫຍອກພີ່ນ້ອງ. ເບິ່ງເອົາໂລດ ສຳລີເອົາບໍ່? ເອົາບໍ່ສຳລີ? ເອົາແຕ່ອັນດຽວເນາະ. ມາເລາະຜູ້ດຽວບໍ່ມື້ນີ້? ມາພັດມາຍາມແດດຮ້ອນເນາະ. ຍາມແລງໆ ໃຄໄດ໋ ແດດກະແດດອະລິອະລໍ. ອັນ ເປັນ 35 ແມ່ນ. ລະລາຍໄວໄວ. ທອນ 1,000 ເນາະ. ຂອບໃຈ. ໂອ້ ໂຄດຮ້ອນເນາະ. ເອີ ຮ້ອນແຫຼະ ຮ້ອນອ້າວ ແຫມອະລິອະລໍເດ້. ແນວອື່ນບໍ່ເອົາບໍ່? ເບິ່ງເດີ. ຮະ? ສະບູເຮົາທາງນອກພີ້ເດີ. ພີ້ໆ ທາງນີ້ ເຈົ້າຍ່າງມາທາງນີ້. ຈັກເວົ້າຮອດໃສລະພີ່ນ້ອງ ແລ້ວຄັນໄດ້ເວົ້າແລ້ວກະເຮັດອັນນັ້ນອັນນີ້ແລ້ວກະລືມ ຄວາມຈຳກະແຮ່ງດີຊ້ຳ. ເອີຍ ນັ້ນແຫຼະ ສາວຫົງອອກມາເວົ້າກ່ຽວກັບອັນ FC ຖາມເນາະພີ່ນ້ອງ ຄັນຊິຕອບແຕ່ລະຄົນກະດຽວກະຊິບໍ່ທົ່ວບໍ່ເຖິງກັນອີກ ມື້ໜ້າກະຊິໄດ້ມາຖາມອີກແລ້ວ ກະເລີຍອັນ ເອົາເທົ່າໃດນະ? ລືມອີກແລ້ວ ຈັກເວົ້າອີ່ຫຍັງອີກແລ້ວ ມື້ໜຶ່ງນີ້ກໍໄດ້ເນາະພີ່ນ້ອງເອີຍ. ສາວຫົງກໍໄດ້ ຄວາມຈຳບໍ່ຄ່ອຍດີເດີ ຢ່າຖືສາ ເພາະວ່າສາວຫົງນະ ແຕ່ລະມື້ນະ ສາວຫົງບໍ່ໄດ້ມີແຕ່ເລື່ອງດຽວໃຫ້ຈົດໃຫ້ຈຳເນາະ ມີຫຼາຍເລື່ອງແຮງ ທັງຈຳອັນເຄື່ອງ ອັນໃດເບິດ ອັນໃດຍັງ ອັນໃດອັນນີ້ກໍຕ້ອງສັ່ງ ຕ້ອງເບິ່ງ ຕ້ອງຫຍັງອີກ. ບາດນີ້ແຕ່ລະຢ່າງແຕ່ລະແນວອີກ ຈັກເລື່ອງ ຈັກສາລະພັດເລື່ອງເນາະ ມັນກໍຊິປະມານນີ້ລະ ຫຼົງໆລືມໆ. ຂໍຂອບຄຸນອີກເທື່ອໜຶ່ງເດີ ສຳລັບກຳລັງໃຈທຸກໆຄົນເນາະ ທັງ FC ເກົ່າ FC ໃໝ່ເດີພີ່ນ້ອງເດີ. ສາວຫົງກໍຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ແຫຼະ ມາຕອບ FC ເລື່ອງກ່ຽວກັບ FC ຖາມວ່າ ໄປອັນກຳແພງເພັດບໍ່ ໄປຫຼິ້ນບໍ່ ອີ່ຫຍັງປະມານນີ້ເນາະ. ຄັນໄປກໍຊິໄປໃນຖານະຫຍັງລະພີ່ນ້ອງ ຄັນເອົາອີ່ຫຼີກໍໄດ້ ເບິ່ງເຈົ້າຂອງເຂົາລະໄປຮ້ອຍໂຄກແລ້ວກໍບໍ່ຈັກ. ລາງເທື່ອອັນ FC ວ່າ ບໍ່ແມ່ນລັກຄຸຍກັນຢູ່ບໍ່ ວ່າຊັ້ນ ບໍ່ແມ່ນແບບອັນຍັງຄຸຍກັນຢູ່ບໍ່ ກະຈັກຊິວ່າຈັ່ງໃດ ບໍ່ຢາກເວົ້າແບບ ບໍ່ຢາກເວົ້າໃຫ້ມັນເປັນອັນນັ້ນອີກເນາະ ດຽວກໍຊິວ່າເວົ້າປິ່ນໄປປິ່ນມາອີກພີ່ນ້ອງເອີຍ. ເອົາເປັນວ່າຄັນຮອດເວລາ ຫຼືວ່າຄັນແບບມັນແມ່ນອີ່ຫຼີເນາະ ກໍຊິຈັ່ງຊິວ່າອີກເທື່ອໜຶ່ງ. ຄັນແບບມັນບໍ່ແມ່ນແລ້ວກໍຕ່າງຄົນຕ່າງໄປໃຊ້ຊີວິດ ຕ່າງຄົນຕ່າງໄປເນາະ. ຖາມວ່າທຸກມື້ນີ້ ອັນ FC ອັນເພິ່ນທັກມາເນາະ FC ທີ່ແບບວ່າ ອັນຮູ້ຈັກກັບສາວຫົງຫັ້ນແຫຼະເນາະ ເພິ່ນກໍສະໜິດເຕີບຢູ່ເນາະ ເພິ່ນກໍຖາມ ເພິ່ນຖາມວ່າ ເພິ່ນກໍຢາກໃຫ້ແບບວ່າກັບມາຄົບມາຫຍັງກັນຫັ້ນແຫຼະເນາະ ກັບຄືນມາຫາກັນ ແຕ່ວ່າສາວຫົງກໍບໍ່ຮູ້ຈັກຊິວ່າຈັ່ງໃດເນາະ ໃນເມື່ອແບບມັນເປັນໄປແລ້ວ ໃນເມື່ອແບບມັນຫ່າງກັນແລ້ວ ມັນເລີຍແບບເລີຍມາຫຼາຍແລ້ວຫັ້ນນະ. ອັນນີ້ສາວຫົງກໍບໍ່ຢາກເວົ້າໃຫ້ມັນແບບ ໃຫ້ FC ກັນສັບສົນເນາະພີ່ນ້ອງເນາະ. ກໍຄືເອົາເປັນວ່າເນາະ ຄັນແບບມັນແມ່ນ ຄັນມັນແມ່ນກໍຊິໄດ້ມາບອກ FC ຄືເກົ່າຫັ້ນແຫຼະ. ຄັນແບບວ່າກັບມາຄຸຍກັນ ກັບມາອັນຄົບກັນກໍໄດ້ ຄັນແບບມັນບໍ່ແມ່ນແລ້ວກໍປ່ອຍໄປແບບນີ້ລະດີແລ້ວ. ໃຫ້ໄປແບບ ໃຫ້ອ້າຍລາວໄປໃຊ້ຊີວິດຂອງລາວຫັ້ນດີແລ້ວເນາະ ແບບຜູ້ໃດມັກແບບໃດກະເຮັດເອົາ ເຮົາບໍ່ມີສິດໄປບອກຜູ້ນັ້ນຜູ້ນີ້ໃຫ້ເຮັດແບບນັ້ນແບບນີ້ຕາມທີ່ເຮົາຢາກໄດ້ນະ ມັນກະເປັນໄປໄດ້ຍາກ ເພາະວ່າຊີວິດໃຜມັນເນາະ ມັນກະຊິໄປບອກກັນ ມັນກະຄືແບບເປັນຜູ້ໃຫຍ່ກັນເບິດແລ້ວຫັ້ນນະ. ຊິໄປຢາກໃຫ້ຜູ້ນັ້ນເປັນແບບນັ້ນ ຜູ້ນີ້ເປັນແບບນີ້ຕາມທີ່ເຮົາຄິດ ມັນກະເປັນໄປໄດ້ຍາກເນາະ ແລະມັນກະເປັນໄປບໍ່ໄດ້ອີກ ນອກເສຍຈາກວ່າຄົນຄົນນັ້ນນະ ຊິເຕັມໃຈເຮັດເພື່ອເຮົາ ຫຼືວ່າເຮັດເພື່ອຄວາມສະບາຍໃຈຂອງເຮົາເນາະ. ນອກເສຍຈາກມັນຕ້ອງຮັກອີ່ຫຼີເດ້ ມັນຈັ່ງເຮັດໄດ້ເນາະ. ຄັນແບບ ຄັນເຄິ່ງໆກາງໆ ມັນກະມີບັນຫາກັນແບບນີ້ແຫຼະ. ຄັນມັນແມ່ນ ມັນກະແມ່ນຢູ່ຫັ້ນແຫຼະພີ່ນ້ອງເອີຍ. ຄັນບໍ່ແມ່ນລະກະບໍ່ເປັນຫຍັງ ຖືວ່າເຮັດບຸນກັນມາສ່ຳນີ້ລະກະເບິດແລ້ວເນາະ ຊົດໃຊ້ເວນກຳກັນເບິດແລ້ວ. ຕ້ອງຄິດຫຼາຍດອກພີ່ນ້ອງ. ຂະໜາດສາວຫົງກະຍັງບໍ່ໄດ້ຄິດຫຼາຍແລ້ວຊຸມື້ນີ້ນະ. ແຕ່ກ່ອນກະຍອມຮັບເນາະວ່າຄິດ ກະຄິດຫັ້ນແຫຼະ ບັດພໍແບບຫ່າງກັນແລ້ວ ມັນກະເຂົ້າໃຈຫຼາຍຢ່າງເນາະ ຫຼາຍສິ່ງຫຼາຍຢ່າງ ມັນກະເຮັດໃຫ້ ມັນກະສອນເຮົາຫັ້ນແຫຼະ ວ່າອັນໃດຄວນຢຸດ ອັນໃດຄວນພໍ ອັນໃດຄວນໄປຕໍ່ ຫັ້ນແຫຼະ. ເວົ້າຫຼາຍແລ້ວກະຫຼາຍ ດຽວກະເຂົ້າໄປທຳມົງທຳມະອີກ. ໂອ້ຍ ບາຍບາຍ ຂໍຈົບຂໍລາໄວ້ພຽງສ່ຳນີ້ເດີພີ່ນ້ອງເດີ ພົບກັນໃໝ່ຄລິບໜ້າເນາະ.